ໜຶ້ງເຂົ້າໜຶ້ງນ້ຳຖ້າພໍ່ແມ່ບໍ່? ເຮັດກິນໄດ້ຢູ່. ອໍ ເຮັດກິນໄດ້ຢູ່ ກິນກໍໄດ້ເນາະ. ໜຶ້ງເຂົ້າກໍໄດ້. ໜຶ້ງເຂົ້າກໍໄດ້ ແຕ່ບໍ່ຢາກເຮັດ ມັນໜັກ. ມັນໜັກ. ຕົວໃດອັນວຽກເບົາບໍ່? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ ເພີ່ມເຕີມກັບມື້ນີ້ເຂົ້າມາຫາທາງນ້ອງເວີນເພິ່ນຄືເກົ່າແຫຼະພີ່ນ້ອງເອີຍເນາະ. ເປັນນ້ອງຜູ້ຍິງທີ່ວ່າໂຕນ້ອຍໆຫັ້ນແຫຼະເນາະ ອາຍຸ 20 ປີ 21 ປີ ແຕ່ວ່າໂຕນ້ອຍໆສ່ຳຄົນ 2-3 ປີຫັ້ນນະ. ເນື່ອງຈາກວ່ານ້ອງເພິ່ນສຸຂະພາບບໍ່ແຂງແຮງ ກໍຄືເປັນໂລກ ພາສາໄທເພິ່ນກໍເອີ້ນໂລກທາລັດຊີເມຍ ພີ່ນ້ອງເອີຍເນາະ. ພາສາລາວບ້ານເຮົາກໍເອີ້ນປ້າງກິນເລືອດ ຫຍັງປະມານນີ້ເນາະ. ຕ້ອງຄອຍເຕີມເລືອດຢ່າງດຽວຫັ້ນແຫຼະ ຈັ່ງຊິເຮັດໃຫ້ນ້ອງນີ້ແບບວ່າມີຊີວິດແບບວ່າຢູ່ໄດ້ ຢູ່ຕໍ່ໄປຫັ້ນນະ ປະມານນີ້. ແລ້ວກໍຖ້າເກີດວ່າຊິໄປຮັກສົງຮັກສາກໍຕ້ອງໃຊ້ເງິນຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ກໍຈະຂໍຄວາມຄິດຄວາມເຫັນຈາກ FC ເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ນະ ຖ້າວ່າຊິຮັກສານ້ອງນີ້ ຊິສາມາດແບບວ່າຫາຍຂາດໄດ້ບໍ່ ອັນນີ້ ຫຼືວ່າຈັ່ງໃດກະ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເພິ່ນເກີດຄວາມເມດຕາສົງສານນ້ອງເນາະ ຫຼືວ່າສົງສານຢາກຊ່ວຍເຫຼືອນ້ອງ ກະທາງເຮົາເນາະ ກະຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຫຼືວ່າໃຫ້ນ້ອງເພິ່ນໄປຕໍ່ເລືອດເຕີມເລືອດຫັ້ນນະ ເພາະບໍ່ເມື່ອຍເນາະ. ແຕ່ວ່າຕ້ອງໄດ້ໄປເຕີມຕະຫຼອດຫັ້ນແຫຼະ ເດືອນ 4 ເດືອນໄປເຕີມເທື່ອໜຶ່ງ. ຕອນນີ້ກໍມາຮອດມາເຖິງສະຖານທີ່ ຫຼືວ່າຖຽງໄຮ່ຖຽງນາຂອງນ້ອງເພິ່ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ໄປ ບາດນີ້ກໍຊິພາພີ່ພານ້ອງເນາະ ຂຶ້ນໄປພຸ້ນແຫຼະ ເທິງຖຽງນ້ອງເພິ່ນ ພີ່ນ້ອງເອີຍເນາະ. ສຳພາດນ້ອງເພິ່ນນຳກັນຢູ່ເທິງພຸ້ນແຫຼະ. ໄປ ທີມງານຂຶ້ນ ຂຶ້ນທາງໃດນີ້? ພີ້ຕາວະ ຂຶ້ນພີ້ ຂຶ້ນພີ້ໃດ. ມາ ມາ ມາ. ເຮືອນກໍເຮັດຫຼາຍຊັ້ນຫຼາຍພັກແທ້ເນາະ ຖຽງ. ນີ້ຂຶ້ນທາງນີ້ແຫຼະ ພີ້ ພີ່ນ້ອງເອີຍເນາະ. ໄປ ຂຶ້ນໄປບາດນີ້ ໄດ້ຂຶ້ນກໍປະມານນີ້ແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ມາເຈີກັນອີກເທື່ອໜຶ່ງ ເນາະ. ໂດຍ. ອັນນີ້ ມາຮອດຖຽງໄຮ່ຖຽງນາເພິ່ນເນາະ. ແມ່ນ ບ່ອນພັກເຊົາເພິ່ນ. ຄືຊອກເຂົ້າເນາະ ອັນນີ້. ນອນນຳກັນຈັກຄົນ ອັນຖຽງນີ້ ອັນນ້ອງເວີນ? ສີ່ຄົນ. ສີ່ຄົນ. ໂດຍ. ໂອ້ ສີ່ຄົນເດ້ບໍ່ລາວເອີຍ. ໄປນອນກັນແນວໃດ ອັນນີ້ທັງສີ່ຄົນພຸ້ນ ເນາະ. ນອນກັນໄດ້ສີ່ຄົນ ເບິດຊະບໍ່? ບໍ່ໄດ້ຂັ້ນຫ້ອງຢູ່ບໍ່? ບໍ່. ໂອ້ ລາວບໍ່ໄດ້ຂັ້ນຫ້ອງ. ສະແດງວ່ານ້ອງເພິ່ນນີ້ກໍຍັງນອນນຳພໍ່ນຳແມ່ຕົວະນີ້ບໍ່? ແມ່ນບໍ່? ອໍ ຍັງນອນນຳພໍ່ນຳແມ່ຢູ່ເດ້. ຖຽງນ້ອຍໆໜຶ່ງເນາະ. ຫອມໆ ໃກ້ປ່າໃກ້ດອນ ກາງຄືນຍຸງບໍ່ຫຼາຍບໍ່ລະ? ກາງມຸ້ງ. ກາງມຸ້ງບໍ່? ໂດຍ. ອໍ ໄປກິນເຂົ້າແລ້ວແມ່ນເຂົ້າໃນມຸ້ງເລີຍເນາະ. ໂດຍ. ກາງມຸ້ງນອນເອົາ. ນົກໜູບໍ່ຮ້ອງສະໜັ່ນຢູ່ບໍ່ກາງຄືນນີ້ເນາະ? ບໍ່. ບໍ່ມີເນາະ. ອັນນີ້ກໍຊິເປັນ EP 2 ກໍແມ່ນພີ່ນ້ອງເອີຍ ບຸກມາຮອດຖຽງນານ້ອງເພິ່ນ. ຮອດຖຽງໄຮ່ຖຽງນາ. ແມ່ນ. ໂອ້ ມີຕູ້ລຳໂພງອີກ. ນ້ອງເພິ່ນກໍມັກຟັງເພງຄືກັນບໍ່? ມັກມ່ວນຄືກັນບໍ່ນ້ອງກໍດີ? ຮ້ອງເພງໄດ້ຢູ່ຕິ? ບໍ່ໄດ້. ບໍ່ໄດ້. ມັກເພງຫຍັງຊະ? ປະເພດເພງ ເຮັດເພງເພງລຳນີ້ມັກແບບໃດ? ສະຕິງ ລູກທຸ່ງ ໝໍລຳ? ໂດຍ. ໄດ້ເບິດທຸກແນວເນາະ. ໂດຍ. ສາຍປາຕີ້ກໍໄດ້ບໍ່? ໄດ້. ມັກເຮຮາຕິ. ໄດ້ຮອດສາຍປາຕີ້. ຟັງໄດ້ທຸກຮູບແບບນະ ເວົ້າງ່າຍໆຊະ. ແຕ່ວ່າຮ້ອງບໍ່ໄດ້ເນາະ. ໂດຍ. ຟັງໃຫ້ມ່ວນ ຊີວິດລ່າເລີງ ພີ່ນ້ອງເອີຍ. ໄປດຳນາຢູ່ພຸ້ນນະ ຕອນແລງນະ ພາກັນກັບມານອນຢູ່ພີ້. ໂດຍ. ໂອ້ ໄປຄູ່ມື້ບໍ່? ເຈົ້າກໍໄປນຳພໍ່ນຳແມ່ຄູ່ມື້ບໍ່? ບາງມື້ກໍໄປ ບາງມື້ກໍຢູ່ຖຽງ. ມື້ກໍເຝົ້າຖຽງຢູ່ນີ້. ໂດຍ. ໂອ້. ຢູ່ຖຽງຜູ້ດຽວບໍ່ບາງມື້ນະ? ໂດຍ. ເຮັດຫຍັງຢູ່ຖຽງນີ້? ໜຶ້ງເຂົ້າໜຶ້ງນ້ຳຖ້າພໍ່ແມ່ບໍ່? ເຮັດກິນໄດ້ຢູ່. ອໍ. ເຮັດກິນໄດ້ຢູ່. ເຮັດກິນກໍໄດ້ເນາະ. ໜຶ້ງເຂົ້າກໍໄດ້. ໜຶ້ງເຂົ້າກໍໄດ້ ອໍ ແຕ່ບໍ່ຢາກເຮັດ ມັນໜັກ. ມັນໜັກ. ຕົວໃດອັນວຽກເບົາ ເວົ້າງ່າຍໆຊະເນາະ. ໂດຍ. ຕົວໃດເຮົາເຮັດໄດ້ລະເຮັດ ແລ້ວເຮັດບໍ່ໄດ້ກໍໄວ້ພໍ່ແມ່ເຮັດ ຕັກນ້ຳມາຫຍັງນີ້ເນາະ. ໂດຍ. ອາບນ້ຳອາບຫຍັງນີ້ໄວ້ພໍ່ແມ່. ນ້ຳໄດ້ໄປໃສ່ທາງໃດສະ ນ້ຳຢູ່ນານີ້ ເອົານ້ຳມາໃສ່ ມາໃສ່ ຫ້ວຍ. ໃສ່ນ້ຳຫ້ວຍ. ໂດຍ. ໃສ່ນ້ຳຫ້ວຍນ້ຳໜອງ. ໃສ່ນ້ຳຫ້ວຍພີ່ນ້ອງເອີຍ. ໃສ່ນ້ຳຫ້ວຍ ອາບນ້ຳຫ້ວຍ ຍັງໃຊ້ຊີວິດແບບບ້ານໆຫັ້ນນະ. ແມ່ນ. ໃຊ້ນ້ຳທຳມະຊາດເອົາ. ບໍ່ໄດ້ຄ່ອຍເຂົ້າເມືອນອນເຮືອນບໍ່? ບໍ່. ຈົນແລ້ວເຂົ້າພຸ້ນບໍ່ ຫຼືວ່າແລ້ວດຳນາ? ແລ້ວດຳນາ ບາງເທື່ອກໍບໍ່ໄດ້ເມືອ. ເຫັດທີ່ເຈົ້າໄປຂາຍນະ ເຫັດນັ້ນ ໃຜໄປຫາເຈົ້າບໍ່? ພໍ່ແມ່ບາງເທື່ອກໍ ໂອ້ ໄປຫາເອງ. ໄປຫາໄດ້ຢູ່ ໄປຫາເຫັດນີ້ເນາະ. ໄດ້. ໄດ້. ຍັງໄງບໍ່ຈ້ອຍ? ຍຸງ. ຍຸງຄົບ. ແມ່ນ. ເອີ ເລືອດຫວານບໍ່ ຍຸງຕອມເລີຍ ເນາະ. ເລືອດຫວານ. ບັດພໍ່ແມ່ໄດ້ສະມາ ບັດແມ່ເຈົ້າໄດ້ສະ ພໍ່ໄປຮັບອີກບໍ່? ມາ ອໍ. ຕ້ອງທ່ຽວໄປທ່ຽວມາ ມາສົ່ງລູກແລ້ວກໍຕ້ອງໄປອັນຮັບແມ່ອີກ. ເຂົ້າມາຢູ່ແບບນີ້ເນາະ. ໜຶ້ງເຂົ້າແລ້ວບໍ່ນີ້? ຍັງ. ເຈົ້າບໍ່ຊິໜຶ້ງຖ້າ? ຮະ? ໂດຍ. ເອີ ວ່າຍາມນີ້ຍາມເຮັດວຽກເຮັດງານເນາະ ເພື່ອເພິ່ນຊິເລີກດຳໄຮ່ດຳນາ. ຊິຄ່ຳໆແດ່ເດ້ພີ່ນ້ອງເອີຍ. ເວລາຝົນຕົກແຮງນີ້ ຝົນບໍ່ສາດເຂົ້າມາບໍ່ນີ້? ພະສາດທາງນະ. ປຽກເບິດໄດ້ບໍ່? ປຽກ. ຄົນສີ່ຄົນນີ້ມຸ້ງພື້ນດຽວນີ້ນະ ເຈົ້ານອນນະ? ນອນສາມຄົນ ນ້ອງບໍ່ໄດ້ນອນມຸ້ງ. ນ້ອງບໍ່ໄດ້ນອນມຸ້ງ? ບໍ່ມັກນອນມຸ້ງ. ເອົ້າ ຊ່າງວ່າແທ້ບັດ ລາວເປັນຫຍັງນອນມຸ້ງ? ບໍ່ຮູ້ເດ້. ເອີ ເວົ້າງ່າຍໆ ເຈົ້າເປັນນ້ອງນະເນາະ ລາວໃຫຍ່ກວ່າເນາະ. ໂດຍ. ລາວໃຫຍ່ກວ່າເຈົ້ານ້ອຍເດ້ ເຈົ້າກໍເປັນນ້ອງເນາະ. ເນາະ ພີ່ນ້ອງເນາະ ກໍຄືວ່າເຮົາຕິດຕາມເບິ່ງມາຮອດຖຽງໄຮ່ຖຽງນາ ມາຮອດບ່ອນພັກບ່ອນເຊົາເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ແມ່ນ. ຄືວ່າຖ່າຍໄປຄລິບດຽວ ຢ້ານວ່າຜູ້ໃຫຍ່ໃຈດີເພິ່ນບໍ່ເຫັນ ພີ່ນ້ອງເອີຍເນາະ ກໍຢາກຖ່າຍເບິ່ງອີກຈັກຄລິບ. ລາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ພີ່ນ້ອງເອີຍເນາະ. ແຕ່ຄວາມຕ້ອງການຂອງນ້ອງນີ້ ຄືວ່າຢາກໃຫ້ເພິ່ນຊົດຊ່ວຍເນາະ. ໂດຍ. ເຕີມເລືອດເນາະ. ໂດຍ. ເພິ່ນຢາກໃຫ້ຜູ້ຫຼັກຜູ້ໃຫຍ່ຊົດຊ່ວຍເຕີມເລືອດ ພີ່ນ້ອງເອີຍ. ເຈັບຢູ່ບໍ່ລະ ເວລາເພິ່ນແທງເອົາເລືອດເຂົ້ານີ້? ບໍ່. ບໍ່ໄດ້ເຈັບບໍ່? ເອີ ເພິ່ນເອົາເຂົ້າໃນແຂນບໍ່? ໂດຍ. ເຮົາຮູ້ຈັກຢາຊິຄືຢ້ານເນາະ ບໍ່ຈ້ອຍ? ແມ່ນ. ເປີດເຂົ້າໝົດສອງຖົງທີດຽວບໍ່? ເຂົ້າທີລະຖົງ. ມັນເບິດແລ້ວປ່ຽນຖົງເນາະ. ໂດຍ. ໄປແຕ່ລະເທື່ອນີ້ເຮົາຕ້ອງໃສ່ສອງບໍ່? ໂດຍ ຕາມທີ່ວ່າເຈົ້າເຄີຍໃສ່ມານີ້ ໃສ່ສອງ ສອງຖົງເລີຍ. ໂດຍ. ຄັນໃສ່ຖົງດຽວນີ້ບໍ່ພໍ? ບໍ່ພໍ. ຫາກໄປແຕ່ລະເທື່ອນີ້ຈົນເທົ້າເມື່ອຍຈັ່ງໄດ້ໄປໃສ່ນະ. ໂດຍ. ອໍ. ເລືອດນີ້ມັນຊິຮອດຖົງລະລິດບໍ່ເນາະ? ບໍ່ຮອດນະ ແປໆໜຶ່ງ ຂ້ອຍເຫັນເຂົາໃສ່ເນາະ ຖົງແປໆຫັ້ນນະ ຖົງນ້ອຍໆຫັ້ນນະ ບໍ່ຮອດດອກ ມາເທົ່າ. ຫາກແຕ່ວ່າເວົ້າງ່າຍໆວ່າ ເລືອດທີ່ເພິ່ນເຕີມເຂົ້າໄປໃຫ້ນ້ອງນີ້ ເປັນເລືອດໃໝ່ ແບບວ່າສານອາຫານເລືອດນີ້ມັນຍັງມີຢູ່ນະ ໂປຣຕີນເນາະ. ບັດອັນເພິ່ນເອົາໂຕນີ້ເຂົ້າໄປ ແລ້ວໂຕເກົ່າມັນຊິຖ່າຍເທອອກ ທີ່ວ່າຊຸມນ້ອງເພິ່ນຕົກໃຈ ແບບວ່າເວລາເອົາເລືອດເຂົ້າແລ້ວມີເລືອດອອກຫັ້ນນະ. ແມ່ນ. ໂຕເກົ່ານີ້ມັນຊິຖ່າຍເທອອກມາເລີຍ ເພາະວ່າມັນອັນ ອາດຈະເປັນແບບວ່າເລືອດມັນບໍ່ແມ່ນເຮົາຜະລິດເອງເນາະ. ແມ່ນ. ຮ່າງກາຍເຮົາບໍ່ໄດ້ຜະລິດເອງຫັ້ນນະ. ອາດຈະກ່ຽວກັນເດ້ພີ່ນ້ອງ ເພາະເຮົາກໍບໍ່ຮູ້ ມີແຕ່ອັນແພດໝໍເພິ່ນຫັ້ນແຫຼະຊິຄອມເມັນເຂົ້າມາເນາະ ວ່າແມ່ນແບບໃດ ເຮົາກໍບໍ່ຈັກ. ແມ່ນ. ກໍບໍ່ໄດ້ຢູ່ຍາກ ບໍ່? ບໍ່. ຢູ່ແບບປົກກະຕິ. ໂດຍ. ແບບເຮົາກິນຫຼາຍນີ້ກໍທ້ອງເບັງອອກເບັງອອກບໍ່? ຊ່ຳນີ້ນະ ແຕ່ກີ້ນີ້ເບັງຢູ່ບໍ່? ແຕ່ຍັງນ້ອຍກວ່ານີ້ນະ ເບັງແບບນີ້ບໍ່? ທ້ອງເຈົ້ານີ້ ກໍແບບນີ້. ໂອ້ ຖ້າໃຫຍ່ນີ້ແຮງຊິໃຫຍ່ຂຶ້ນໄດ໋ນີ້ເນາະ ວ່າເຮົາໃຫຍ່ກວ່ານີ້ຫັ້ນນະ. ບໍ່ໃຫຍ່ແລ້ວ. ຮະ? ບໍ່ໃຫຍ່ແລ້ວ. ເບິດໃຫຍ່ແລ້ວ. 21 ປີແລ້ວເນາະ. ແມ່ນ. 21 ປີຍັງຊ່ຳນີ້ແຫຼະພີ່ນ້ອງເອີຍ. ຖ້າວ່ານ້ອງເພິ່ນເປັນຜູ້ໃຫຍ່ນີ້ ເຂົາວ່າມັນເບັງກວ່ານີ້. ສາຄິດຫັ້ນນະ. ຢາກໃຫຍ່ກວ່ານີ້ຢູ່ບໍ່ນ້ອງເວີນ? ໂດຍ. ເນາະ ຢາກໂຕໃຫຍ່ກວ່ານີ້ເນາະ ໂຕໃຫຍ່ໂຕສູງກວ່ານີ້ວ່າຊັ້ນ. ແບບໄປຫຼິ້ນນຳໝູ່ນຳຫຍັງເດ້ ເຈົ້າຫຼິ້ນກັບເດັກນ້ອຍບໍ່? ຄືຫຼິ້ນກັບຄົນລຸ້ນອາຍຸ 20 ປາຍປີ? ຫຼິ້ນໄດ້ເບິດ. ຫຼິ້ນໄດ້ເບິດນຳຜູ້ນ້ອຍຜູ້ໃຫຍ່. ໂດຍ. ເຂົ້າໄດ້ເບິດນະເນາະ. ແມ່ນ. ຜູ້ນ້ອຍກໍຫຼິ້ນໄດ້. ເຂົາກໍເອີ້ນເອື້ອຍບໍ່ ຫຼືວ່າເອີ້ນ ເອື້ອຍ ເຂົາວ່າເອີ້ນເອື້ອຍ. ຄັນເຂົາເອີ້ນສ່ຽວເອີ້ນຫຍັງນີ້ ຮ້າຍເຂົາຢູ່ບໍ່? ບໍ່ຮ້າຍ. ທີ່ວ່າຄົນນ້ອຍຄົນຫຍັງ ເທື່ອເຂົາ ບາງເດັກນ້ອຍເຂົາບໍ່ໄດ້ຈັກໄດ້ເນາະ. ແມ່ນ. ວ່າອາຍຸຫຼາຍເຂົາບໍ່ຮູ້ບໍ່ບອກນີ້. ເວົ້າໂຕເວົ້າເຕັງໄປ. ແມ່ນ. ບໍ່ຮູ້ອີ່ຫຼີ. ບໍ່ຮູ້ ບໍ່ຮູ້ດອກ. ເຄີຍມີຢູ່ບໍ່ ຄົນເວົ້າໂຕເວົ້າເຕັງ? ມີ. ເພາະວ່າເດັກນ້ອຍອັນຊິປະມານອັນອາຍຸ 7-8 ປີເນາະ ຄຳວ່າຊ່ຳນີ້ເນາະ. ແມ່ນ. ເຈົ້າໄປນັ່ງຂາຍເຫັດນຳທາງທີ່ເພິ່ນມາພໍ້ຕິ? ເພິ່ນມາເຫັນຕິ? ໃນຄວາມຮູ້ສຶກເປັນແນວໃດຕອນເພິ່ນຖ່າຍເພິ່ນຖາມເຈົ້າ? ບໍ່ຮູ້ ຕື່ນເຕັ້ນ. ຕື່ນເຕັ້ນບໍ່? ໂດຍ. ອໍ ຄັ້ງແລກເນາະ ຄັ້ງທຳອິດກໍຕື່ນເຕັ້ນນະ. ດຽວນີ້ກໍຍັງຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ ຍັງເກັງໆ ອາຍໆຢູ່. ນ້ອງເພິ່ນເປັນຄົນທີ່ວ່າບໍ່ຄ່ອຍອັນ ເວົ້າ ຢາກເວົ້າປານໃດພີ່ນ້ອງ ແຕ່ວ່າເຮົາຖາມເພິ່ນກໍຕອບໂຕ້ໄດ້ ເວົ້າງ່າຍໆຊະ ວ່ານະ. ບໍ່ໄດ້ໄປຫາບໍ່ ເຫັດມື້ນີ້ມັນບໍ່ອອກບໍ່? ມັນບໍ່ອອກນະ. ຢ້ານວ່າມີເຫັດລະໂງກມາຫຍັງອອກ. ບໍ່ມີດອກຊ່ວງນີ້ເນາະ ມັນອອກເປັນຊ່ວງເປັນຊ່ວງເຫັດເນາະ. ໂດຍ. ວ່າຖ້າເຫັດອອກນີ້ເຫັນໂລດແຖວທາງນີ້ເນາະ. ແມ່ນ. ຫ້ອຍຍ່າງໂລດເດ້ ໝູ່ບ້ານແຖວນີ້. ບໍ່ຕ້ອງໄປຫານຳໂຄກດອກ ຫານຳຂ້າງທາງນີ້ແລ້ວ. ຫາມາແລ້ວກໍໄປຂາຍເອງບໍ່? ແບບຜູ້ໃດຫາມາກໍໄປຂາຍໂລດ? ໂດຍ. ອໍ ເຈົ້າກໍຮູ້ຈັກບໍ່ວ່າລາຄາເທົ່ານັ້ນເທົ່ານີ້? ຮູ້ຈັກ. ຮູ້ເບິດນະ ບ່າວຈ້ອຍ ແບບວ່າ ລາວກໍເປັນຜູ້ໃຫຍ່ຜູ້ໜຶ່ງແລ້ວເນາະ. ແມ່ນ. ແຕ່ວ່າຮ່າງກາຍລາວບໍ່ ແຕ່ວ່າຕົວເລັກ. ແມ່ນ. ຕົວນ້ອຍ ພີ່ນ້ອງເອີຍ. ເອົາ ເຂົາມາຊື້ ເຂົາມາຖາມ ເຂົາຖາມອາຍຸນຳບໍ່ ຫຼືວ່າ? ບໍ່. ຕອນນັ້ນນະ ເພິ່ນມາເຮັດ ອັນເຈົ້ານະ ເພິ່ນບໍ່ໄດ້ຈັກອາຍຸເຈົ້າ 21 ປີນີ້? ບໍ່ຮູ້. ເຈົ້າບໍ່ໄດ້ບອກເພິ່ນບໍ່? ເພິ່ນຖາມ. ອໍ ເພິ່ນກໍຄິດວ່າເດັກນ້ອຍແຫຼະເນາະ. ໂດຍ. ຄິດວ່າລາວເປັນເດັກນ້ອຍກໍເລີຍ ເພິ່ນກໍຊິຫຍອກ ອັນ ຕາງຫຍອກຫັ້ນນະ ຂາຍເຫັດບໍ່ຫຼ້າ ຈັ່ງຊັ້ນຈັ່ງຊີ້ຫັ້ນນະ ບ່າວຈ້ອຍເນາະ ຕາມທີ່ວ່ານະ. ແມ່ນ. ບ່າວວຽງເອງກໍຍັງບໍ່ໄດ້ອັນເບິ່ງຄລິບເພິ່ນຊ່ຳໃດ ຫາກແຕ່ວ່າຕາມນ້ອງເພິ່ນເລົ່າມາກໍເລີຍເວົ້າໄປເນາະ. ແມ່ນ ໜ້າຊິແຕ່ເຫິງແລ້ວບໍ່ເນາະ ແຕ່ເຫິງແລ້ວບໍ່? ປີນີ້ບໍ່? ເຫິງເຕີບແລ້ວ. ຄ່າເຫັດອອກນີ້ບໍ່? ຄ່າເຫັດອອກ ຄ່າເຫິງເຕີບເນາະ. ແຕ່ເຫັດອອກຊ່ວງແລກໆ ປະມານ. ໂດຍ. ແລ້ວກໍເພິ່ນມາຮອບສອງບໍ່ບັດນີ້? ຮອບສອງບໍ່ເຫັນເພິ່ນ ໄດ້ຍິນແຕ່ເພິ່ນເວົ້າວ່າມາ ຄົນໃນບ້ານເວົ້າວ່າເພິ່ນມາ ເພິ່ນຖາມຫາວ່າ. ແຕ່ວ່າຊຸມເຈົ້ານັ້ນມານອນນາແລ້ວ? ໂດຍ. ໂອ້. ທີ່ເພິ່ນເອົາເງິນໃຫ້ ເອົາເງິນໃຫ້ຄັ້ງແລກບໍ່? ໂດຍ. ອໍ. ເກືອບໄດ້ເຂົ້າເລືອດພີ່ນ້ອງເນາະ ເພິ່ນກໍເຕີມເລືອດຕະຫຼອດຕັ້ງແຕ່ອັນປີປາຍບໍ່ ພໍແລ້ວບໍ່? ແມ່ນ. ປີປາຍ. ແຕ່ວ່າເລີ່ມເຕີມນະ ແຕ່ 7 ປີ 8 ປີ. ອໍ. ແຕ່ຮູ້ວ່າເປັນນະປີປາຍ. ປີປາຍເນາະ. ເລີ່ມເຕີມເລືອດນະ 7 ປີ 8 ປີກໍ ແມ່ນ ສະແດງວ່າເບິດເງິນຫຼາຍເຕີບແລ້ວນີ້ເນາະ. ເບິດຫຼາຍແລ້ວ. ເທື່ອ ເດືອນກໍ 21 ປີແລ້ວ. ເທື່ອ 7 ລ້ານ 7 ລ້ານ ພີ່ນ້ອງເນາະ. 7 ລ້ານ ຄ່າລົດຄ່າລາງອີກນີ້. ບໍ່ຫຼຸດແລ້ວ 10 ເນາະ ແຕ່ລະເທື່ອເນາະ. ແມ່ນ. ບໍ່ຫຼຸດແລ້ວ 10 ແຕ່ລະເທື່ອ. ລຳພັງຫາເງິນຊື້ເຂົ້າຊື້ນ້ຳນີ້ກໍຜູ້ໜຶ່ງອີກ. ແຕ່ວ່າທາງໝໍຢູ່ໄທພຸ້ນ ເພິ່ນເວົ້າເປັນສອງກໍລະນີເນາະ. ໂດຍ. ເພິ່ນວ່າ ຖ້າເຮົາຮັກສານີ້ກໍຍັງ 50-50 ເວົ້າງ່າຍໆຊະ. ເພິ່ນກໍເຄີຍຖາມທາງອັນພໍ່ແມ່ ແຕ່ວ່າທາງງົບປະມານທາງນີ້ນີ້ບໍ່ມີແດ່ ພີ່ນ້ອງເອີຍ ກໍເລີຍບໍ່ໄດ້ກ້າຕັດສິນໃຈ. ມາແນວໃດບໍ່ລະ? ເບິ່ງຊົງນີ້ບໍ່ໄດ້ເມື່ອຍບໍ່? ເບິ່ງຊົງຄືຊິເມື່ອຍ ແບບວ່າໜ້າຕາຄືຈືດຊືດ ແບບວ່າເຫຼືອງວ່າຊື່ໆ. ບໍ່ໄດ້ເມື່ອຍ. ແຕ່ວ່າໂຕນ້ອງເຫຼືອງຢູ່ບໍ່? ເບິ່ງວ່າເຫຼືອງຢູ່ບໍ່? ເຫຼືອງຢູ່. ເຫຼືອງ ເຫຼືອງ. ເຫຼືອງບໍ່? ຄືຫາຍໃຈແບບວ່າໄດ້ແບບໜຶ່ງຫັ້ນນະ. ເບິ່ງຄືຄົນເມື່ອຍເນາະ. ແມ່ນ ເບິ່ງຄືຄົນເມື່ອຍນະ. ບໍ່ ຕອນອັນແບບຢາມັນຫຍັງນີ້ບໍ່ໄດ້ກິນບໍ່? ຢາຄູ່ມື້ນີ້ນະ. ບໍ່ໄດ້ກິນ. ຢ້ານວ່າເພິ່ນມີຢາບຳລຸງມາຫຍັງໃຫ້. ຕອນເຈົ້າມາແຕ່ໂຮງໝໍຢູ່ໄທພຸ້ນມີບໍ່? ມີຢາບໍ່? ບໍ່ໄດ້ມີເນາະ. ໂດຍ. ໂອ້ ມີແຕ່ວ່າໄປໃສ່ເລືອດຊື່ໆ. ໂດຍ. ບໍ່ໃຫ້ຢາບຳລຸງມາກິນ. ເພິ່ນບໍ່ໄດ້ແນະນຳບໍ່ວ່າຈະໄປຊື້ຢານີ້ເດີມາບຳລຸງ ມາກິນບຳລຸງ? ບໍ່. ສະແດງວ່າເພິ່ນບໍ່ໃຫ້ກິນຕິຊະເນາະ ມີແຕ່ໄປເຕີມເລືອດຢ່າງດຽວ. ໂດຍ. ແຕ່ຖ້າຮັກສາກໍຄືຮັກສາໄປເລີຍແບບນີ້ນະ. ມີແຕ່ເຕີມເລືອດຢ່າງດຽວ. ເພາະວ່ານ້ອງເປັນອັນນີ້ບໍ່ໄດ້ແມ່ນເປັນມາປີໜຶ່ງສອງປີນະພີ່ນ້ອງເອີຍ. ຫ້ວຍ ວ່າ 20 ປີແລ້ວມັ້ງນີ້. 20 ປີແລ້ວ ເນາະ ຮູ້ຈັກວ່າປີໜຶ່ງເນາະ. 20 ປີແລ້ວນ້ອງເປັນນີ້ມານີ້ ຖືວ່ານານພໍສົມຄວນເດ້. ແມ່ນ. ໂລກກິນເລືອດ ໂລກອັນນີ້ ຈະມັນກິນພີສັງແດ່ແຫຼະ ຄົນຈັ່ງບໍ່ໃຫຍ່. ແບບມັນ ຮ່າງກາຍເຮົາແບບ ມັນລ້ຽງບໍ່ໄດ້ນະ. ແມ່ນ ສ່ວນໃດກໍບໍ່ໃຫຍ່ເລີຍ ນ້ອຍໄປເບິດ ລິໄປເບິດ ໃຄແຕ່ວ່າໃຈໃຫຍ່. ແມ່ນ ເນາະ. ບໍ່ໄດ້ທໍ້ກັບຊີວິດບໍ່? ບໍ່. ໃຈໃຫຍ່ແລະສູ້ ແບບວ່າສູ້ມາຕະຫຼອດເນາະ. ໂດຍ. ຊ່ວຍລາວກໍສູ້ມາຕັ້ງແຕ່ 1 ປີເນາະ ເທົ່າປານນີ້. ດຽວພໍ່ແມ່ໃນຈຸດສຳຄັນ ແບບວ່າເພິ່ນບໍ່ໄດ້ປະເດ້. ແມ່ນ. ເພິ່ນຫາຄ່າເທີມຄ່ານັ້ນ ສູ້ຊົນເນາະ. ແມ່ນ. ບຸກບືນ ໃສ່ ຄືລາວເວົ້າແຫຼະວ່າ ລາງເທື່ອໄປພື້ນຢູ່ໂຮງໝໍໃສ່ອົກຊີເນາະ. ບາດມັນນັ້ນນະ ບາດມັນຊິເປັນ ເປັນບາດດຽວບໍ່ລະ? ໂດຍ. ເປັນແລ້ວງາບໆໆລົງລົດ ຕັ້ງໂຕນຳບໍ່ທັນ. ເຮົາເມື່ອຍເດ້ ອັນນີ້ກໍບອກຢູ່ບໍ່ ເວລາເປັນມາ. ໂດຍ. ຮູ້ສຶກໃນຕົນໃນໂຕແຫຼະ ບອກພໍ່ບອກແມ່ເນາະ. ໂດຍ. ຮູ້ສຶກ ຊິໄດ້ບອກທັນເນາະ. ມີບໍ່ ລາງເທື່ອບໍ່ໄດ້ຮູ້ສຶກຫຍັງ ແບບວ່າມັນເປັນໄປເລີຍ? ກໍມີຢູ່. ສົມມຸດວ່າເຈົ້າຢູ່ຜູ້ດຽວນີ້ເດ ບໍ່ມີໃຜຢູ່ນຳນີ້ ມີບໍ່? ມີ. ອັນຕະລາຍໃນແບບນັ້ນ. ແມ່ນ. ຢູ່ຜູ້ດຽວແລ້ວເປັນເມື່ອຍແນວນີ້ນະ. ຈຳເພາະເພິ່ນຍັງບໍ່ຢາກໃຫ້ຢູ່ຄົນດຽວເນາະ. ສ່ວນຫຼາຍຊິໄປນຳພໍ່ນຳແມ່ແບບນີ້ຕະຫຼອດ. ໂດຍ. ເຮົາບໍ່ຮູ້ເນາະວ່າຮ່າງກາຍເຮົາຊິໝົດເລືອດມື້ໃດ. ໂດຍ. ຜ້າຫົ່ມຈັກຜືນນອນ ພາກັນນອນນີ້ ເອົາຜ້າຫົ່ມໄປໃສນີ້? ສາມຜືນ. ຄືທີ່ນອກທີ່ນອນກໍຄືບໍ່ເຫັນມີ ຄືມີແຕ່ສາດ. ເສື່ອປູນອນກໍບໍ່ມີ. ແມ່ນ ປູຝານີ້. ໂດຍ. ເບິດເທົ່ານັ້ນແຫຼະ ລາວກໍ ບໍ່ເຈັບຕົນເຈັບໂຕບໍ່ນອນກາງຄືນນະ? ບໍ່. ໄດ້ຊິນແຫຼະເນາະ ເຄີຍຊິນເດ້. ເຄີຍນອນ. ພີ່ນ້ອງເນາະ ຄືເລື່ອງລາວຂອງຊີວິດເພິ່ນຫຼາຍເຕີບແລ້ວພີ່ນ້ອງ ອັບເດດ ແມ່ນ ໃຫ້ພໍ່ແມ່ພີ່ນ້ອງເບິ່ງອີກເນາະ. ຊີວິດກໍໜ້າສົງສານນັ້ນແຫຼະ. ແມ່ນ. ຖ້າຖືກໃຜກະ ບໍ່ຖືກໃຜກະບໍ່ຮູ້ພີ່ນ້ອງເອີຍ. ແມ່ນ ແມ່ນ. ບັດມາຕົກຢູ່ໃນແບບວ່າຄອບຄົວທີ່ວ່າທຸກຍາກແດ່ຫັ້ນນະ ພໍ່ແມ່ກະແບບຂາດໆເຂີນໆແນວນີ້ນະ ຊາວໄຮ່ຊາວນາແນວນີ້ ແລ້ວຜູ້ມີເງິນແດ່ກະ ທາງນ້ອງເພິ່ນອາດຈະມີໂອກາດຫາຍ ໄດ້ຮັກສາຕະຫຼອດ ອາດຊິໄດ້ໄປຮັກສາແລ້ວຫັ້ນນະ. ແມ່ນ. ແຕ່ນີ້ລຳພັງເງິນຊິເຕີມເລືອດນີ້ກໍຍັງ ໂອ້ ຈັກຊິຫາມາທາງໃດແຫຼະ ເທື່ອລະ 6-7 ລ້ານແນວນີ້ ເນາະ. ຄົນແບບວ່າບໍ່ມີວິຊາອາຊີບຫັ້ນນະ ມີແຕ່ເຮັດໄຮ່ເຮັດນາແນວນີ້ຫັ້ນນະ ຫຼືວ່າມີງົວມີຄວາຍຫຼາຍບໍ່ນ້ອງຫຼ້າ? ຂາຍງົວຂາຍຄວາຍໄປປົວເຈົ້າຂອງບໍ່? ບໍ່ມີ. ບໍ່ມີເລີຍ. ໂດຍ. ກໍມັນກໍບໍ່ມີຫຍັງແຫຼະ ເຮົາກໍທີ່ວ່າເຂົ້າມາຖ່າຍມານຳສະເໜີ ກໍມີແຕ່ຂໍຄວາມເມດຕາສົງສານຈາກຜູ້ໃຫຍ່ຫັ້ນແຫຼະ FC ແມ່ນ. ທັງຫຼາຍຫັ້ນແຫຼະພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ເມດຕາເດັກນ້ອຍຕົວນ້ອຍໆຄົນໜຶ່ງນະ ທີ່ວ່າມີໂລກ ທີ່ວ່າໂລກຮ້າຍກໍແມ່ນນະ ຄອຍລຸມເລົ້າ ເຮັດໃຫ້ສຸຂະພາບຮ່າງກາຍບໍ່ແຂງແຮງ ແລ້ວກໍໂຕນ້ອຍຫັ້ນນະ ບໍ່ຄືຄົນອື່ນເຂົາ. ຝາກ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມ ຊ່ວຍເຫຼືອຫັ້ນແຫຼະພີ່ນ້ອງເອີຍເນາະ. ຝາກກົດໄລກົດແຊ ແລ້ວກໍເມດຕານ້ອງເພິ່ນ ຊິເປັນທາງບ່າວວຽງໄຊ ຫຼື ບ່າວຈ່ອຍກໍໄດ້ຄືກັນນັ້ນແຫຼະພີ່ນ້ອງ ຂໍພຽງແຕ່ວ່າໄດ້ຊ່ວຍເຫຼືອນ້ອງຫັ້ນນະ ຜູ້ໃຫຍ່ໃຈດີທາງໃດກໍໄດ້. ທຸກຊ່ອງທາງເນາະ. ແມ່ນ. ແມ່ນ. ແຕ່ວ່າເຫັນແຕ່ວ່າໃຫ້ທາງໃດທີມງານໃດເປັນສະພານບຸນເນາະພີ່ນ້ອງເນາະ. ແມ່ນ. ໄດ້ເບິດ ວ່າເພິ່ນເຫັນໃນຄລິບ ເວົ້າງ່າຍຊະ ເພິ່ນຊິໃຫ້ທາງໃດເປັນສະພານບຸນກໍແລ້ວແຕ່ພີ່ນ້ອງ ເພາະວ່າຊ່ວຍເຫຼືອນ້ອງ ເພາະຍາມນີ້ກໍຄືວ່າຍາມວຽກເນາະ ຫາເງິນຫາຫຍັງກໍບໍ່ທ່ວງບໍ່ທັນແຫຼະ ເພື່ອຊິລຳບາກ ເພື່ອຊິອັນນັ້ນ ເພື່ອດຳໄຮ່ດຳນາອີກ. ກໍຊິປະມານນີ້ແຫຼະ ບໍ່ລະ? ແມ່ນ ກໍຊິຊ່ຳນັ້ນແຫຼະພີ່ນ້ອງເອີຍ. ແມ່ນ ເພາະວ່າເຮົາກໍຊິໄດ້ຂໍໂຕກັບແລ້ວ ບາດນີ້ມັນຄ່ຳແລ້ວພີ່ນ້ອງເນາະ. ສູ້ໆເດີນ້ອງຫຼ້າເດີ. ໂດຍ. ເປັນກຳລັງໃຈໃຫ້ເນາະ ຂໍໃຫ້ຊ່ວງໃຫ້ເຊົາ ໃຫ້ຫາຍເນາະ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ເມດຕາເຈົ້າເນາະ ຍື່ນໄມ້ຍື່ນມືເຂົ້າມາຊ່ວຍເຫຼືອເຈົ້າຫັ້ນລະເນາະ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ໂດຍ ໂດຍ ໂດຍ. ຂອບໃຈເພິ່ນເປັນລູກ ໃຈເດີ. ໂດຍ ໂດຍ ໂດຍ. ປະມານ.